ສະບາຍດີ ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມາໃນມື້ນີ້ເນາະທຸກຄົນ ບ່າວຂະເຈົ້າກໍຊິມີເລື່ອງລາວຊິມາເລົ່າໃຫ້ທຸກຄົນຟັງອີກໜຶ່ງ ກໍຄືມື້ນີ້ເນາະ ບ່າວຂະເຈົ້າກໍ ຫຼັງຈາກທີ່ບ່າວຂະເຈົ້າເນາະ ຢູ່ແຕ່ວຽງເນາະ ເມືອພັກຢູ່ບ້ານເນາະ ກໍຄືບ່າວຂະເຈົ້າໄດ້ພັກໂຮງຮຽນເນາະ ເຊິ່ງແລ້ວບ່າວຂະເຈົ້າກໍເມືອພັກໄດ້ 2 ອາທິດ 2 ອາທິດປາຍເນາະ ແລ້ວບ່າວຂະເຈົ້າກໍຊິໄປວຽງເນາະ ກໍຄືມື້ນີ້ບ່າວຂະເຈົ້າໄປຊື້ປີ້ເນາະ ໄປຊື້ປີ້ ແລ້ວໄປຊື້ປີ້ອັນຈະໄປນະຄອນຫຼວງຫັ້ນນະທຸກຄົນ ພໍດີມັນກໍເລີຍໝົດເນາະ ປະເດັນທີ່ບ່າວຂະເຈົ້າຢາກຊິມາເວົ້າມື້ນີ້ນະ ໄປຊື້ແລ້ວມັນກໍໝົດແລ້ວ ພະນັກງານເຂົາເຈົ້າກໍເວົ້າໃຫ້ກັບບ່າວຂະເຈົ້າຫັ້ນ ເຈົ້າຢາກໄປມື້ນີ້ບໍ່ ເຈົ້າຈຳເປັນຢາກໄປມື້ນີ້ບໍ່ ໂດຍບ່າວຂະເຈົ້າກໍຕອບນຳເຂົາເຈົ້າວ່າແນວນັ້ນ ບ່າວຂະເຈົ້າຊິໄປມື້ນີ້ ເພາະວ່າມື້ອື່ນເພິ່ນກໍຊິຮຽນແລ້ວເນາະ ແລ້ວເຂົາເຈົ້າກໍ ຊັ້ນ ຄັນເຈົ້າຊິໄປມື້ນີ້ແທ້ໆ ກໍໃຫ້ເຈົ້າ ເພາະວ່າດຽວນີ້ນະ ປີ້ເນາະ ເຂົາເຈົ້າວ່າມື້ກີ້ເນາະ ປີ້ອັນໄປນະຄອນຫຼວງຫັ້ນມັນໝົດແລ້ວ ມີແຕ່ວ່າຄັນເຈົ້າຊິໄປຫັ້ນກໍມີແຕ່ວ່າໄປຕໍ່ ໄປຮອດອັນວັງວຽງ ແລ້ວກໍໄປຮອດພຸ້ນ ແລ້ວກໍໃຫ້ເຂົາເຈົ້າຕໍ່ຄິວ ໄປຊື້ປີ້ຢູ່ໃນລົດຫັ້ນນະທຸກຄົນ ແລ້ວກໍໃຫ້ໄປຊື້ປີ້ຢູ່ໃນລົດຫັ້ນ ໄປຮອດອັນນະຄອນຫຼວງເລີຍເນາະ ແລ້ວບ່າວຂະເຈົ້າກໍເລີຍວ່າເນາະ ເຂົາເຈົ້າ ອ້າວ ບໍ່ ຊັ້ນ ແລ້ວເຂົາເຈົ້າກໍວ່າ ຄັນເຈົ້າບໍ່ຢາກເຮັດແນວນີ້ນະ ບໍ່ຢາກໄປຕໍ່ຄິວ ບໍ່ຢາກໄປຕໍ່ປີ້ຕາມທາງເນາະ ກາງທາງເນາະ ລະຫວ່າງທາງເນາະ ແລ້ວກໍໃຫ້ອັນເຈົ້າຫັ້ນໄປຖ້າປະມານ 12 ໂມງ 12 ໂມງເຄິ່ງ ແລ້ວກໍໃຫ້ບ່າວຂະເຈົ້າໄປຊື້ປີ້ອີກ ໄປຖ້າເມື່ອ ຄັນສົມມຸດວ່າໄປຊື້ປີ້ຕອນ 12 ໂມງຫັ້ນ ໄປຖາມພະນັກງານເຂົາເຈົ້າເນາະ ອັນຢູ່ອັນບ່ອນຂາຍປີ້ເນາະ ພະນັກງານຂາຍປີ້ເນາະທຸກຄົນ ແລ້ວຄັນມັນຍັງບໍ່ມີເນາະ ອັນໄປທາງນະຄອນຫຼວງຫັ້ນນະ ກໍໃຫ້ເຈົ້າ ມັນຈະຍັງແຕ່ອັນໄປຮອດຫຼວງພະບາງເນາະ ແລ້ວກໍໃຫ້ອັນບ່າວຂະເຈົ້າໄປຊື້ປີ້ອັນຢູ່ອຸດົມໄຊໄປຮອດຫຼວງພະບາງເນາະ ອຸດົມໄຊຫຼວງພະບາງເນາະ ແລ້ວບ່າວຂະເຈົ້າກໍ ໂອເຄ ແລ້ວບ່າວຂະເຈົ້າກໍເມືອນັ່ງເນາະ ເມືອນັ່ງພໍຮອດອັນ 12 ໂມງ 30 ເນາະ 12 ໂມງເຄິ່ງເນາະທຸກຄົນ ແລ້ວບ່າວຮອດໂມງຫັ້ນ ບ່າວຂະເຈົ້າກໍໄປ ກໍຄືບ່າວຂະເຈົ້າກໍໄປຖາມອັນພະນັກງານຂາຍປີ້ເນາະ ແລ້ວເຂົາເຈົ້າກໍວ່າ ໂອ້ ອັນປີ້ຢູ່ແຕ່ອຸດົມໄຊໄປຮອດນະຄອນຫຼວງເບິດເດີ ມື້ນີ້ນະ ສະເພາະມື້ນີ້ນະ ເຈົ້າຈຳເປັນຈະໄປແທ້ໆໃນມື້ນີ້ນະ ເຈົ້າຕ້ອງຊື້ອັນປີ້ອັນອຸດົມໄຊຫຼວງພະບາງເນາະ ແລ້ວບ່າວຂະເຈົ້າກໍ ໂອ້ ບໍ່ມີທາງເລືອກເນາະ ເພາະວ່າບ່າວຂະເຈົ້າກໍຢາກໄປມື້ນີ້ເນາະ ບ່າວຂະເຈົ້າກໍເລີຍຕັດສິນໃຈຊື້ເນາະ ອຸດົມໄຊຫຼວງພະບາງເນາະທຸກຄົນ ເບິ່ງ ໃສ່ເບິ່ງເດີ. ນີ້ ໄດ້ມາແລ້ວຈ້າ ແຕ່ວ່າບ່າວຂະເຈົ້າກໍຍັງບໍ່ຮູ້ຄືກັນເນາະທຸກຄົນ ແລ້ວພວກເຮົາມາລຸ້ນນຳບ່າວຂະເຈົ້ານຳກັນເນາະ ເພາະວ່ານີ້ບ່າວຂະເຈົ້າກໍຍັງບໍ່ເຄີຍຊື້ເລີຍ ປີ້ອັນແບບວ່າເຮົາຊື້ແຕ່ແບບວ່າຊື້ປີ້ອັນກາງທາງຫັ້ນນະທຸກຄົນ ແບບວ່າຊື້ປີ້ແບບຊື້ປີ້ຂ້າງທາງຫັ້ນນະ ກາງທາງ ລະຫວ່າງທາງຫັ້ນນະ ເພາະປົກກະຕິນີ້ບ່າວຂະເຈົ້າຊື້ປີ້ກໍຈະຊື້ແຕ່ອຸດົມໄຊໄປຮອດນະຄອນຫຼວງ ນະຄອນຫຼວງຮອດອຸດົມໄຊເລີຍ ແຕ່ວ່າອັນນີ້ມັນກໍຄືເປັນການທ້າທາຍຢ່າງໜຶ່ງເນາະທຸກຄົນ ຈະໄປຊື້ປີ້ຢູ່ກາງທາງ. ເລື່ອງລາວກໍຊິມີປະມານນີ້ເນາະທຸກຄົນ ບໍ່ມີຫຍັງຫຼາຍດອກເນາະ ໄມ່ດຣາມາເດີຈ້າ ໄມ່ໃຊ່ເລື່ອງດຣາມາເດີ. ສ່ຳນີ້ແຫຼະ ບາຍບາຍໄປກ່ອນ ວ່າມັນຊິເປັນແນວໃດທຸກຄົນ ແລ້ວບ່າວຂະເຈົ້າຄ່ອຍອັບເດດໃຫ້ທຸກຄົນມາຟັງນຳກັນອີກເທື່ອໜຶ່ງເນາະ ສຳລັບມື້ນີ້ ບາຍບາຍຈ້າ.